ເຂົ້າໄປ. ແມ່ນລະ ຍ່າງ. ຊິມາຊື້ເຂົ້າຊື້ນ້ຳ ຊື້ຜ້າຫົ່ມຜ້າແພນີ້ຕ້ອງຍ່າງມາ. ຍ່າງລະ. ໂອ້ ຍ່າງແຕ່ເກົ່າ ເພາະມັນສະໄໝແຕ່ກີ້ພັດເຮົາບໍ່ໄດ້ຊື້ເປັນເປົາ ແບບວ່າຊື້ເປັນກະໂລ ກະໂລລະເປັນກະປ໋ອງ. ໂດຍ ໂດຍ. ກະໂລກໍບໍ່ແມ່ນເດ້ ເພິ່ນຫາຍໃສ່ກະປ໋ອງອັນນັ້ນລະ ເພິ່ນກໍອັນນັ້ນ. ໂດຍ ໂດຍ ໂດຍ. ແລ້ວກໍຂາຍໄປນຳເທື່ອລະ 10 ກະປ໋ອງ ມັນຍັງ 15 ປ໋ອງນີ້ຈັ່ງຊີ້ເນາະ. ແມ່ນລະ ກະປ໋ອງໃສ່ອັນນັ້ນກໍເຂົ້າໄປກິນ. ໂດຍ ໂດຍ. ແບບວ່າສະໄໝແຕ່ກີ້ເພິ່ນບໍ່ໄດ້ອັນນັ້ນນະ ແບບວ່າເຮົາຂໍກັນຢູ່ໃນບ້ານກິນກໍໄດ້. ແບບວ່າຜູ້ນີ້ເຮັດໄຮ່ ເຮົາກໍອາໄສ ແບບ ໂດຍ ຮັບຈ້າງຮັບບາຍ ບໍ່ເຮົາໄປເຮັດເສຍຫຍ້າເສຍຍຸງນຳເຂົາເຈົ້າ ຫຼືວ່າເຮັດແນວນີ້ກໍ ໂດຍ ກິນໄປແນວນັ້ນແຕ່ກີ້. ເວົ້າງ່າຍໆກໍຄືອາໄສກັນ. ແມ່ນລະ ອາໄສກັນ ນັບແຕ່ຜັກໝີ່ຊີຊໍ ແລ້ວບໍ່ໄດ້ເຮັດ ແລ້ວມັນວ່າເຮົາໄປແລ້ວເຮົາກໍຂໍ. ໂດຍ. ຂໍກິນໄປເລື້ອຍໆ. ຄັນເບິດແລ້ວຈັ່ງເຂົ້າໃນເມືອງ. ແມ່ນລະ. 10 ໂລ 20 ໂລກໍວ່າໄປອີກເທື່ອໜຶ່ງ ແຕ່ວ່າສ່ວນຫຼາຍກໍ 10 ປ໋ອງ 20 ປ໋ອງນີ້ແຫຼະເນາະ. ເປັນປ໋ອງ. ວິວບັນຍາກາດນີ້ຄັກປານຫຍັງແລ້ວນີ້ເນາະ. ທາງໜ້າພຸ້ນພີ່ນ້ອງເອີຍ ພູໜ່ວຍບັກໃຫຍ່ເລີຍ ພູຕໍ່ກັນກັບອັນວ່າໜ່ວຍດຽວກັນເລີຍກັບອັນວ່າອັນເຮືອນສາວມອນບ້ານຫ້ວຍລະອາ ພີ່ນ້ອງເນາະ. ພູໜ່ວຍນີ້ບໍ່ແມ່ນຂຶ້ນໄປພຸ້ນບໍ່ຈັກ ສຸດຢູ່ທາງແວ່ເມືອງນອງພຸ້ນບໍ່ຈັກ ອັນນີ້ແມ່ນບໍ່ອ້າຍ? ອໍ ໄປສຸດອັນທາງແວ່ຢູ່ເຂົ້າເມືອງນອງພຸ້ນແຫຼະເນາະ. ໂດຍ ອັນນີ້ນີ້ພູນີ້ເພິ່ນເອີ້ນພູຫຍັງອ້າຍ? ຄົນເຊໂປນເພິ່ນເອີ້ນພູຫຍັງ? ພູອັນນັ້ນຕິ ນີ້ກໍພູເຂົາກະຍໍເຂົາວ່າຕະກີ້ ອັນນີ້ແຫຼະ. ບໍ່ແມ່ນພູຫຼວງບໍ່? ບໍ່ແມ່ນບໍ່? ບໍ່ ມັນກໍຂຶ້ນກັບຊາຍພູຫຼວງຄືກັນ. ແຕ່ວ່າໜ່ວຍດຽວເລີຍເນາະອ້າຍເນາະ. ແມ່ນແຫຼະ ອັນນັ້ນມັນເປັນໃນຊາຍພູຂອງ ມັນລຸງໂຮນະ ເຂົາວ່າລຸງໂຮ ໂຮຈິມິງ ຕົວນີ້ມັນເປັນສາຍທາງຂອງລົດເພິ່ນມາ. ອໍ ເສັ້ນທາງລຸງໂຮ ແຕ່ເພິ່ນນັ້ນວ່າ ອັນນັ້ນຕະກີ້ພຸ້ນເນາະ ລຳລຽງກັບລູກປືນ ແຕ່ສະໄໝສົງຄາມແລ້ວ. ອໍ ມາສາຍທາງຕົວນີ້ ພວກມາແບບນີ້. ໂດຍ ໂດຍ. ແລ້ວໄປໃສ່ພຸ້ນ ໄປໃສ່ນາໂທດວັງໄຮພຸ້ນແຫຼະ. ເນາະ ອອກແຕ່ທາງໄປພຸ້ນ. ແຕ່ສະໄໝຕະກີ້ນີ້ເພິ່ນຂົນຂຶ້ນພູພຸ້ນບໍ່ອ້າຍ? ບໍ່ນະ ມັນມີແຕ່ເສັ້ນທາງຕົວນີ້ ແບບວ່າເສັ້ນທາງລັບເດ້ ເຂົາເອົາລຳລຽງລູກປືນມານີ້. ອໍ ແຕ່ຕົວນີ້ມັນອອກມາແຕ່ຫວຽດເດ້. ໂດຍ ໂດຍ ເສັ້ນນີ້ມັນອອກມາແຕ່ຫວຽດພຸ້ນບໍ່? ແມ່ນແຫຼະ ອັນນີ້ກໍມັນຂຶ້ນໄປນີ້ກໍອອກເມືອງນອງຄືກັບນີ້. ໂດຍ ໂດຍ. ແລະ ອັນດຽວກັນນັ້ນແຫຼະ ຕົວນີ້ມັນ. ອໍ ອັນທີ່ເຮົາຂ້າມຂົວເຊໂປນ ອັນທີ່ເຫັນໜ່ວຍຕັ້ງເທເລີໃຫຍ່ໆຫັ້ນ. ຄວາມໃນເຂົາຄົວອູ່ນະ ເຂົາວ່າຄົວອູ່. ໂດຍ ໂດຍ. ແມ່ນແລ້ວ ແມ່ນແລ້ວ ໄປເຈີກັນແລ້ວ. ອໍ ແຕ່ໜ່ວຍດຽວກັນເລີຍເນາະ. ແມ່ນລະ. ໂອ້ ໝາຍຄວາມວ່າເຂົາເຈົ້າຂົນນັ້ນແບບອາວຸດ ຂົນລູກປົງລູກປືນມາແຕ່ພຸ້ນເນາະ ແຕ່ສະໄໝຕະກີ້ເນາະ. ແມ່ນລະ. ເສັ້ນທາງເປັນລັບ ເສັ້ນທາງລັບຕົວນີ້ ແບບວ່າຜູ້ຄົນມາດ້ວຍເສັ້ນທາງຕົວນີ້. ໂດຍ ໂດຍ ເສັ້ນທາງລັບ ຮູ້ກັນແຕ່ສະເພາະທະຫານ ເພິ່ນລົບກັນແຕ່ຄາວ ແຕ່ສະໄໝພຸ້ນແຫຼະພີ່ນ້ອງເອີຍ ປີ 74 75 ພຸ້ນແຫຼະ ເວົ້າງ່າຍໆຊະ ຍັງບໍ່ທັນໄດ້ເກີດດອກລຸງກໍໄດ້. ໂດຍ ເອົາ ມາຕາມຫາຊ່າງພີ່ນ້ອງເອີຍ ມື້ນີ້ພໍດີວ່າທາງອ້າຍໃຫຍ່ໃຈດີເຮົາເພິ່ນໃຫ້ລຸງມາຊອກຫາຊ່າງແດ່ວ່າຊັ້ນວ່າ ພໍໄດ້ໄປທາສີເຮືອນສີຊານໃຫ້ທາງສາວມອນແມ່ຮ້າງລູກໜຶ່ງເຮົານັ້ນແຫຼະພີ່ນ້ອງເອີຍ. ແມ່ຮ້າງນ້ອຍເພິ່ນນັ້ນແຫຼະ. ໂດຍ ເອົາ ສະບາຍດີເດີອ້າຍເດີ. ໂດຍ ເຮັດຂອງເຈົ້າຂອງເອງ ຫຼືວ່າເຮັດໃຫ້ໃຜນີ້ນະ? ເຮັດໃຫ້ເພິ່ນນັ້ນ ເຮືອນຫຼັງ. ອໍ ຈ້າງ ອັນນັ້ນນີ້ເປັນເຈົ້າຂອງເຮືອນ? ບໍ່ແມ່ນເຮືອນ ກະຊ່າງໝົດ. ອໍ ກະຊ່າງຄືກັນ. ແມ່ນລະ. ອັນເຈົ້າຂອງເຮືອນນີ້ເພິ່ນເປັນໃຜຊະ? ເຈົ້າຂອງເຮືອນນີ້ໆ. ອໍ ຫຼັງນີ້. ແມ່ນລະ ຕົວເທິງມັນບັງໄມ້. ໂດຍ ໂດຍ ແລະເພິ່ນຢາກເຮັດເຮືອນໃໝ່ແຫຼະ ເອົາລົດມາໄຖ. ແມ່ນ. າກຫຍັບ ແຕ່ພຸ້ນຢາກລົງມາຢູ່ນີ້. ໂອ້ ເວົ້າງ່າຍໆກັບເສັ້ນທາງເລກ 9 ພີ່ນ້ອງເອີຍ ຢູ່ນີ້ ມັນຂຶ້ນເປັນຕາຍາກແທ້ ຫາທາງຂຶ້ນຊະບໍ່ພໍ້ພຸ້ນແຫຼະ ອັນນີ້ນະ ສູງເຕິງເຢິງຢູ່ພີ່ນ້ອງເອີຍ ແຕ່ວ່າບັນຍາກາດ ໂອ້ ບໍ່ໄດ້ເວົ້າ ບັນຍາກາດຄັກຂະໜາດເລີຍ. ອໍ ປ່າກົງປ່າກ້ວຍນີ້ຄືຊິແມ່ນຂອງເພິ່ນເບິດເດ້ນີ້ເນາະ ອ້າຍເນາະ. ຂອງເພິ່ນໝົດແລ້ວ. ໂອ້ ໂດຍ ໂດຍ. ບໍ່ແມ່ນຮອດນີ້ກໍ 4-5 ເຮັກຕາ ແມ່ນບໍ່? 4-5 ເຮັກຕາ. ແມ່ນແລ້ວ. ປາ ເພິ່ນຫຼາຍ ເພິ່ນຢູ່ໃນນີ້ລະເພິ່ນຫຼາຍກວ່າໝູ່ໝົດ. ໂອ້ ໂດຍ ໂດຍ ເວົ້າງ່າຍວ່າອັນຢູ່ແຖວນີ້ນີ້ ທາງເຈົ້າຂອງເຮືອນນີ້ຫຼາຍກວ່າໝູ່. ແມ່ນແລ້ວ. ເລື່ອງດິນເລື່ອງດອນຕອນຫຍ້ານີ້ ເພິ່ນຢູ່ກ່ອນ. ໂອ້ ເວົ້າງ່າຍສະໄໝຕະກີ້ນີ້ຖາງເອົາຊື່ໆເດ້ເນາະ. ແມ່ນແລ້ວ. ບໍ່ໄດ້ອັນວ່າຊື້ໄດ້ຫາເດ້ພີ່ນ້ອງເອີຍ ໃຜດຸໃຜໝັ່ນກະຖາງເອົາເປັນປ່າເປັນດອນ. ແມ່ນ ໃຜດຸໝັ່ນລະແມ່ນວ່າກະຖາງລະໄດ້ຫຼາຍ. ໂອ້ ບາງຄົນກໍຢູ່ດົນຢູ່ ແຕ່ວ່າເຮົາບໍ່ໄດ້ອະນຸລັກ ເພິ່ນກໍບໍ່ໄດ້ອີກ. ເວົ້າງ່າຍວ່າບໍ່ໝາຍເຂດ ບໍ່ໝາຍແດນ. ແມ່ນລະ. ໝູ່ພາໄປຖາງໄຮ່ ເຈົ້າຂອງໄປຫາຍິງໜູເຊີຍຢູ່ວ່າຕິ ມັນກະແລ້ວຫ່າແລ້ວແຫຼະເນາະ. ຍັງວ່າຢູ່ເດ້ ຢູ່ດົນກໍຢູ່ດົນຊື່ໆ ແລ້ວບໍ່ໄດ້ເຮັດໄດ້ສ້າງ. ດົນຊື່ ໆ ດົນຊື່ໆແຫຼະພີ່ນ້ອງເອີຍ. ອັນຜູ້ເພິ່ນຢາກໄດ້ດິນດອນຕອນຫຍ້າຫຼາຍ ເພິ່ນກໍໝາຍໄວ້ ຖາງໄວ້ແຕ່ລະປີແຕ່ລະເດືອນ ກໍໄດ້ຫຼາຍຂຶ້ນ ເວົ້າງ່າຍໆຊະ. ໂດຍ ອັນນີ້ເຮັດກວ້າງເທົ່າໃດ ຍາວເທົ່າໃດອ້າຍນີ້ນະ? ອັນນີ້ບໍ່ຄັບ? ໂດຍ ນີ້ກໍໄປຫັ້ນລະ 13 ແມັດນະ. ໂອ້ ໂຕນີ້ລະ ຫ້ອງລະ ແປດ ເກົ້າ ໂຕນີ້ ອໍ ເກົ້າ ທາງຍາວໄປພຸ້ນນະ 8 ແມັດບໍ່? ທາງຍາວໄປພຸ້ນບໍ່? ທາງຍາວ ທາງຍາວໄປນີ້ ໂດຍ 9 ແມັດ ແລ້ວກໍໄປພຸ້ນ 13 9 ຄູນ 13 ປັດໂຕ ບໍ່ແມ່ນນ້ອຍຈັກດີ້ເດ້ພີ່ນ້ອງເອີຍ 9 ຄູນ 13 ແມັດ. ກ້ວຍສຸກເອົາລະແມ່. ໂດຍ ໂອ້ ກ້ວຍສຸກ ກ້ວຍງ່າວຂ້າງໃນ ກ້ວຍງ່າວ ບໍ່ໄດ້ຍາກນະ ຢາກກິນກ້ວຍນີ້ພຸ້ນນະພີ່ນ້ອງເອີຍ ດຽວໄປເຄືອນັ້ນກໍພຸ້ນ ສຸກສະລຶຢູ່ພຸ້ນ. ອັນນັ້ນກ້ວຍນ້ຳວ້າຕົວນັ້ນເນາະ ພຸ້ນໃດພຸ້ນ ຕົ້ນນັ້ນສຸກແລ້ວ ສຸກຄາເຄືອເລີຍພຸ້ນ. ໂດຍ ເຮັດມາຈັກມື້ແລ້ວອ້າຍນີ້ນະ? ເຮັດນີ້ບໍ່ ກໍປະມານນີ້ ປະມານ 4 ມື້ 5 ມື້ນີ້ແຫຼະ. 4-5 ມື້ແລ້ວ. ໂດຍ ເອົ້າ ພໍດີວ່າທາງອ້າຍໃຫຍ່ໃຈດີເພິ່ນຢາກໃຫ້ອ້າຍໄປທາສີໃຫ້ສາວມອນ ວ່າຊັ້ນວ່າ ຊິວ່າງພໍໄປໄດ້ຢູ່ບໍ່? ໄປໄດ້ຢູ່. ໄດ້ຢູ່ເນາະ. ແມ່ນແຫຼະ. ແຕ່ວ່າໃຫ້ເຮັດຕົວນີ້ແລ້ວກ່ອນກໍໄດ້ ຫຼືວ່າແນວໃດ ຫຼືເອົາຕົວນີ້ແລ້ວກ່ອນກໍໄດ້ ຄັນວ່າ ຄັນອ້າຍຢາກໄປທາກ່ອນກໍໄດ້ ຫຼືວ່າແນວໃດຫັ້ນນະ ແບບວ່າແລ້ວແຕ່ອ້າຍສະດວກ. ເພາະວ່າທັງນີ້ທັງນັ້ນເຮົາກໍສີ ເຮົາກໍຍັງບໍ່ທັນໄດ້ຊື້ມາຢູ່ ກໍມັນນີ້ນະ. ແມ່ນເອົາມື້ໃດໄດ້ຈັ່ງ ຈັ່ງວ່າກັນເນາະ. ແມ່ນແຫຼະ. ມື້ໃດໄດ້ສີມາແລ້ວກໍຈັ່ງວ່າກັນກໍໄດ້. ໂດຍ ມີທາສີບານປະຕູ ເຈົ້າ ແລ້ວກໍເກັບຂອບວົງກົບ ມັນມີສອງສີຫັ້ນນະອ້າຍ. ເຈົ້າ ເຈົ້າ. ກົບ ເກັບຂອບວົງກົບ ແລ້ວກໍທາບານ ແລ້ວກໍທາບັນໄດທາງຂຶ້ນຫັ້ນ. ເຈົ້າ ເຈົ້າ. ນ້ອງກໍຍັງບໍ່ຮູ້ວ່າເພິ່ນຊິໃຫ້ທາເສົານຳບໍ່ ຫຼືວ່າແນວໃດ ນ້ອງກໍຍັງບໍ່ຮູ້ໂຕນີ້ນະ ມີແຕ່ວ່າຊິຖາມເພິ່ນໃໝ່ອີກເທື່ອໜຶ່ງ. ເຈົ້າ. ແຕ່ຢາກໄປເບິ່ງໜ້າງານຕົວຈິງແລ້ວ ຈຶ່ງເວົ້າບໍ່ເລື່ອງລາຄົງລາຄາ ຫຼືວ່າແນວໃດ. ແມ່ນລະ ໃຫ້ໄປເບິ່ງໜ້າງານກໍແບບວ່າສີ ໂຕນີ້ ໂຕນີ້ ໂຕນີ້ຫັ້ນນະ. ໂດຍ ໂດຍ ໂດຍ. ແບບວ່າເຮົາບໍ່ໄດ້ເຫັນ ແບບວ່າເຮົາຊິເວົ້າ ໂດຍ ໂດຍ ລ່ວງໜ້າໄປກໍ ບໍ່ໄດ້ເນາະ. ແມ່ນລະ ບັດເຮົາໄປເບິ່ງຕົວຈິງ ບັດ ໂອ້ ແນວນີ້ແນວນັ້ນນະ ມັນ ໂດຍ ໂດຍ. ອັນນີ້ເຮົາເບິ່ງ ມັນ ແນວນີ້ ນີ້ ເບິ່ງເບິດກ່ອນເນາະອ້າຍເນາະ. ແມ່ນລະ. ເບິ່ງເບິດ ເບິ່ງຈົບຮຽບຮ້ອຍແລ້ວ ເຮົາຈັ່ງອັນວ່າເລື່ອງລາຄາຈັ່ງຕົກລົງກັນອີກເນາະ. ແມ່ນລະ. ແລ້ວກໍຢາກໃຫ້ອ້າຍຂຶ້ນໄປອັນວ່າສ້ອມອັນວ່າຫຼັງຄາທີ່ມັນຮົ່ວ ມີຢູ່ປະມານສອງສາມຈຸດນີ້ແຫຼະ. ໄດ້ຢູ່ແລ້ວວ່າຂຶ້ນສ້ອມຫຼັງຄາ ໄດ້ຢູ່ດອກເນາະ. ໄດ້ຢູ່. ໄດ້ຢູ່ເນາະ. ກໍໃຫ້ອ້າຍຄິດລວມລາຄານຳກັນເລີຍຫັ້ນນະ ແຕ່ວ່າມີແຕ່ວ່າພັກກິນເຂົ້າທ່ຽງນີ້ ອ້າຍຈັ່ງແລ່ນເຂົ້າໄປເບິ່ງກໍໄດ້. ເຈົ້າ ເຈົ້າ ເຈົ້າ. ເນາະ. ເຈົ້າ. ດຽວນ້ອງຊິໄປຖ້າຢູ່ເຮືອນສາວມອນພຸ້ນ. ເຈົ້າ. ຢູ່ບ້ານຫ້ວຍລະອາພຸ້ນ ເພາະວ່ານ້ອງແວະແລ້ວມື້ກີ້ນີ້ ພໍດີວ່ານ້ອງເພິ່ນໄປຫໍ່ເຂົ້າຕົ້ມ ງານແຕ່ງ ຫຼືວ່າແນວໃດບຸນີ້ ມື້ອື່ນວ່າຊັ້ນວ່າ. ໂອ້ ເດືອນນີ້ເດືອນ ງານດອງແລ້ວ ງານດອງຕະຫຼອດນະ ບອດບ້ານເມືອງຈັນນີ້ ງານ ແມ່ນແຫຼະ ຢູ່ບ້ານເຂົານີ້ມີງານດອງມື້ອື່ນ ມື້ອື່ນວ່າຊັ້ນວ່າ ແມ່ນແຫຼະ ເປັນລູກອັນນັ້ນ ລູກຫົວໜ້າໜ່ວຍເພິ່ນ ບ່ອນທິດຂ້າງເຮືອນ ໂດຍ ມີໜອງສະນ້ຳຫັ້ນ ແມ່ນແຫຼະ ໂດຍ ເອົາໄປຊ່ອຍເພິ່ນຫໍ່ເຂົ້າຕົ້ມເຂົ້າ ອັນນີ້ຢູ່ ຕຽມແຕ່ງງານມື້ອື່ນ ເດືອນຄູ່ເດ້ພີ່ນ້ອງເອີຍ ເດືອນ 2 ເດືອນນີ້ ຊ່ຳຊິແຕ່ງ ຊ່ຳຊິຫາເງິນໃສ່ຊອງເນາະ ມີແຕ່ງານດອງຕະຫຼອດດອກເດືອນ ໂດຍ ເຮັດກັນສອງຄົນນີ້ບໍ່ອ້າຍ? ແມ່ນລະ ສອງຄົນນີ້ແຫຼະ ອັນຄານນີ້ບໍ່ໄດ້ເທບໍ່? ຄານລຸ່ມນີ້ບໍ່ໄດ້ເທເນາະ? ເທໝົດລະ ມັນຍັງມັດເຫຼັກຢູ່ ໂດຍ ມັດເຫຼັກຮຽບຮ້ອຍ ແລ້ວກໍເຮົາປະກອບ ເອົາແບບມັນເຂົ້າ ແລ້ວກໍເທຮຽບຮ້ອຍມັນນະ ອັນນີ້ເພິ່ນເອົາຂຶ້ນເທົ່າໃດອ້າຍນີ້? ອັນນີ້ບໍ່? ໂດຍ ອັນນີ້ປະມານ 60 ນີ້ແຫຼະ 60 ເຊັນເນາະ ແມ່ນລະ ພໍດີງາມເນາະ ຄິດໄລ່ຕົວນີ້ ພໍດີເທຂຶ້ນມາໃສ່ຄານເຫຼັກນີ້ ແມ່ນລະ ພໍດີ 60 ພໍດີຄັກແຫຼະພີ່ນ້ອງເອີຍ ບາງຄົນເອົາຂຶ້ນ 90 ແມັດໜຶ່ງ ປາ ສູງໂພດ ແມ່ນ ມັນກໍສູງໂພດປະມານ ໂດຍ ມັນສູງໂພດ ສ່ຳນີ້ແຫຼະພໍດີແຫຼະ ເພາະວ່າໜຶ່ງມາກໍເຮືອນຢູ່ສູງພ້ອມ ບໍ່ແມ່ນເຮືອນຢູ່ຕ່ຳ ເຮືອນຢູ່ແບບນີ້ນີ້ຕ້ອງເອົາປະມານນີ້ແຫຼະ ພໍດີງາມ ປາ 9 ຄູນ 13 ໃຫຍ່ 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 ຄອບຄົວໃຫຍ່ເດ້ນີ້ເນາະ ເພິ່ນຈັ່ງເຮັດຫຼັງໃຫຍ່ປານນີ້ ແມ່ນ ແມ່ນ ຄັນວ່າໃຫຍ່ກໍບໍ່ໄດ້ໃຫຍ່ປານໃດ ແຕ່ວ່າເພິ່ນເຮັດແບບວ່າສະບາຍ ກໍລູກຫຼານຫຼາຍຄົນກໍສະບາຍເພິ່ນວ່າ ໂດຍ ໂດຍ ເວົ້າງ່າຍໆກໍ ເຮົາເຮັດກະເທື່ອດຽວ ແລ້ວເຮົາກໍບໍ່ໄດ້ເກາະນັ້ນເກາະນີ້ອີກ ອັນນັ້ນແລ້ວກໍແລ້ວເລີຍ ເວົ້າງ່າຍບໍ່ຕ້ອງເກາະ ເຮັດນ້ອຍໆ ໄປຍັງກໍເກາະອີກ ໂດຍ ເກາະຕອນນີ້ແຫຼະ ຂີ້ຄ້ານ ຫ້ອງຄົວຈັກໜ້ອຍເກາະນັ້ນເກາະນີ້ຢູ່ວ່າຕິ ອັນນີ້ເຮັດບາດດຽວໄດ້ຈອດເລີຍ ແມ່ນລະ ໂດຍ ເຮັດກັນສອງຄົນ ແມ່ນ ປາໂທ ເພິ່ນຈ້າງຈັ່ງໃດອ້າຍ ອັນນີ້ຕັ້ງເສົາເທຄານນີ້ ລາຄາ ແບບວ່າລວມໝົດນີ້ເລີຍນີ້ ໂດຍ ເຮັດນີ້ກໍລວມໝົດນີ້ ອັນນີ້ແຫຼະ ບັດນີ້ຖອກເສົາເທຄານ ໂດຍ ໂດຍ ສຳເລັດເປັນພື້ນ ແຄ່ພື້ນນີ້ແຫຼະ ຕົກຢູ່ 9 ລ້ານ ເວົ້າກັນ 9 ລ້ານ ແມ່ນ ແຕ່ວ່າບໍ່ໄດ້ເອົາດິນເຂົ້າດອກຫວາ? ບໍ່ໄດ້ເອົາເຂົ້າ ສະເພາະເທຄານເນາະ ແມ່ນແຫຼະ ຕັ້ງເສົາເທຄານນີ້ 9 ລ້ານ ແມ່ນລະ ປະກອບໝົດເລີຍ ທັງຂຸດທັງຫຍັງນີ້ລະ ໂດຍ ໂດຍ ໂອ້ ໄລ່ໝົດເລີຍ ຄ່າແຮງງານໝົດນີ້ ສຳລັບດິນ ມີແຕ່ວ່າບໍ່ໄດ້ເອົາແຄ່ດິນເຂົ້າຊື່ ໆ ໂດຍ 9 ລ້ານ ກໍຖືວ່າບໍ່ແພງເດ້ພີ່ນ້ອງເອີຍ ກໍຖືວ່າໄດ້ອັນນີ້ຢູ່ ເພາະວ່າມັນຄ່ອນຊິຍາກເຕີບໃດ ເລື່ອງຕັ້ງເສົາເທຄານນີ້ກໍ ອັນນີ້ຍໍຈັກຄົນນີ້ນະ? ອັນນີ້ແມ່ນບໍ່? ກໍປະມານ 10 ປາຍນີ້ລະ ເຈົ້າຂອງເຮືອນເພິ່ນແຫຼະເນາະ ຫາຄົນມາຍໍເນາະ ແມ່ນລະ ວານຄົນເຂົາກໍມາ ໂດຍ ເຈົ້າຂອງເຮືອນນະ ອັນນີ້ຍັງຂຶ້ນຢູ່ຫ້ວຍລະອາຢູ່ບໍ່ອ້າຍ ຫຼືວ່າ? ຂຶ້ນ ໂຕນີ້ຂຶ້ນກັບອັນນີ້ແຫຼະ ເມືອງຈັນນະ ອໍ ແບບວ່າຫ້ວຍລະອາກໍຂຶ້ນກັບເມືອງຈັນນີ້ໝົດ ແບບວ່າພາສາເຮົາວ່າບ້ານນ້ອຍໂຮມບ້ານໃຫຍ່ຫັ້ນນະ ອໍ ເວົ້າງ່າຍວ່າບ້ານນ້ອຍໆຫຼາຍບ້ານກໍໂຮມບ້ານດຽວ ມັນມີຢູ່ຫ້ວຍລະອານີ້ ກະລຸກໂຕນອກນີ້ ກະລຸກໂຕນີ້ ແລ້ວກະ ໂດຍ ໂດຍ ແລ້ວກະຈອງ ແລ້ວກະບ້ານນາລົມນີ້ ໂດຍ ແລ້ວຄືຂຶ້ນກັບນາຍບ້ານເມືອງຈັນນີ້ໝົດ ໂດຍ ໂດຍ ມັນມີຢູ່ຫ້າບ້ານ ຫ້ວຍລະອານັ້ນກະມາລວມກັນຄືກັນ ແມ່ນລະ ຢູ່ນີ້ໝົດ ແຕ່ບ້ານແຕ່ລະບ້ານນີ້ຄືມາລວມໃນບ້ານໃຫຍ່ຢູ່ນີ້ເນາະ ແມ່ນລະ ແລ້ວກະລຸກໃນນີ້ເພິ່ນເຂົ້າໄປທາງໃດອ້າຍ ຂໍອະນຸຍາດຖາມແດ່ ກະລຸກໃນກະເຂົ້າໃນໝ່ອງນີ້ກະໄດ້ຢູ່ ແຕ່ວ່າເຂົ້າແຕ່ພຸ້ນກະໄດ້ນະ ແຕ່ວ່າອາດຈະວ່າໃນຕາມໃນສາຍໄຟນີ້ແຫຼະ ເພາະວ່າເຮົາໄປແຕ່ພຸ້ນນີ້ ໄປຮອດບ້ານແກ້ງທອງນີ້ ຮອດບ້ານແກ້ງທອງແລ້ວມັນມີດອກໃນຫຼັກໄຟຟ້າ ບາດນີ້ເຂົ້າຮອດບ້ານເລີຍ ອໍ ອັນທີ່ທາງຂຶ້ນຊັນໆນະບໍ່? ແມ່ນແຫຼະ ອັນນັ້ນຫັ້ນລະ ເຂົ້າໄປເລີຍ ແລ້ວເຮົາໄລ່ຕາມ ແຕ່ມັນເຮົາໄລ່ໄປພຸ້ນລະຕົກບ້ານນີ້ ປຽກປະລຽງອັນນັ້ນ ແຕ່ວ່າເຮົາແງກເຂົ້າມານີ້ແລ້ວກະລຸກ ໂດຍ ໂດຍ ມັນແງກເຂົ້າມານີ້ແລ້ວກະລຸກ ບັດນີ້ມັນເອົາໄປຊື່ເລີຍ ແບບນັ້ນລະ ເຂົ້າໄປບ້ານປຽກປະລຽງກໍມັນມີສອງບ້ານ ສາມບ້ານຄືກັນນະ ບັດນີ້ເຂົ້າມາກໍກະລຸກນີ້ກໍສອງກະລຸກອີກ ໂດຍ ໂດຍ ແບບວ່າກະລຸກໂຕນີ້ ແລ້ວກໍກະລຸກໂຕນັ້ນ ມັນມີສາມກະລຸກນະ ກະລຸກນອກນີ້ ໂດຍ ກະລຸກໃນ ແລ້ວກະລຸກອີກ ມັນເປັນທາງຄ່ອຍໆຫັ້ນແຫຼະ ແຕ່ວ່າ ໂດຍ ໂດຍ ໃຫ້ປະໂຕນີ້ລະແລ້ວນີ້ ສາຍໄຟ ບໍ່ໃຫ້ປະສາຍໄຟເນາະ ແມ່ນແຫຼະ ຫຼັກໄຟນຳເຂົ້າໄປ ຕາມສາຍໄຟເຂົ້າໄປ ຕາມສາຍໄຟແລ້ວຮອດບ້ານເລີຍນະ ເອົາໄປເລີຍ ມັນມີດອກກະສວນຢາງພາລາຕໍ່ໆໄປເລີຍ ມີແຕ່ຢາງພາລາຫວຽດ ໂດຍ ໂດຍ ເພາະວ່າຕອນນັ້ນນະນ້ອງເຂົ້າໄປ ອັນເຂົ້າໄປບ້ານ ເຂົ້າໄປທາງບ້ານອີ່ຫຍັງຫວາ ບ້ານ ລືມຊື່ບ້ານ ນະ ມັນເຂົ້າໄປໝ່ອງນີ້ບໍ່? ເທິງພຸ້ນອ້າຍ ບ້ານອີ່ຫຍັງ ບ້ານ ບ້ານໜອງປູນານີ້ບ້ານຫຍັງຫວາ? ກໍມັນທາງແວ່ໝ່ອງບ້ານໃດກໍ ທາງແວ່ບ້ານ ອັນທີ່ວ່າເລີຍບ້ານ ເລີຍບ້ານອັນວ່າ ເລີຍ 35 ຂຶ້ນໄປ ເລີຍບ້ານ 35 ແລ້ວກໍບ້ານອີ່ຫຍັງວ່າບ້ານ ໂອ້ຍ ລືມຊື່ບ້ານແລ້ວບັດທີນີ້ ຢ້ານມັນໄກຈາກເຂົາຄຳເຂດນີ້ຢູ່ ມັນວ່າໄປ ໄກລະກັນ ໄກຈາກ ບ້ານອີ່ຫຍັງວະ ລືມຊື່ແລ້ວ ໂອ້ຍເນາະ ເລີຍບ້ານອາໄລຂຶ້ນໄປ ເລີຍບ້ານອາໄລນັ້ນຂຶ້ນໄປອີກ ແລ້ວກະມັນມີທາງແວ່ຝັ່ງທາງນີ້ແຫຼະ ຊຸມນ້ອງເຂົ້າໄປຕອນນັ້ນ ເຂົ້າໄປພຸ້ນ ຂຶ້ນໄປພູພຸ້ນ ບ້ານ ຈັກແມ່ນບ້ານອີ່ຫຍັງ ບ້ານແຕ່ມັນຢູ່ໃນບ້ານ ໂດຍ ມັນຢູ່ໃນ ເຂົ້າໄປຢູ່ພູຢູ່ເຂົາພຸ້ນເດ້ ສາມສີ່ບ້ານ ແຕ່ວ່າຫັ້ນ ທາງເຂົ້າໄປຄືບໍ່ແມ່ນທາງໄປບ້ານຄົນນີ້ໃດ ແບບວ່າ ກໍແຕ່ເກົ່ານະ ມັນເຮົາບໍ່ມີເສັ້ນທາງແຕ່ເກົ່າ ແລ້ວແຕ່ເຂດຈີນມາເຮັດໃໝ່ ມັນຈັ່ງມີ. ແຕ່ເກົ່າເຂົາຍ່າງຕາມບັດນີ້ຊື່ນະ. ໂດຍ ໂດຍ ຍ່າງໄປແບບຕາມປ່າບັດນີ້ຊື່ ໂດຍ ໂດຍ ຍ່າງໄປເອົາ ຍ່າງອັນນີ້ໄປຊື່ ແມ່ນລະ ຍ່າງໄປນີ້ ມັນບໍ່ມີຮອດລົດເດ້ສະໄໝແຕ່ກີ້. ໂດຍ ທາງກຽນທາງຫຍັງກໍບໍ່ໄດ້ມີ. ບໍ່ມີແຫຼະ ແບບວ່າເຮົາຍ່າງຕີນເປົ່າ ແບບວ່າເຮືອນເກົ່າເຮົາຈະທາງໄປໄຮ່ໄປສວນບັດນີ້ນະ. ອໍ ເພາະວ່າເພິ່ນຕັ້ງບ້ານນະ ບໍ່ ບ້ານຕອນນີ້ຄືກັນ. ໂດຍ ກະລຸກແຕ່ວ່າຈະເຂົ້າ ແຕ່ກີ້ກໍມັນບໍ່ມີດອກ ດຽວນີ້ມັນມີໝົດແລ້ວດຽວນີ້ນະ. ແຕ່ເກົ່າກໍເຮົາຍ່າງໄປບັດນີ້ນ້ອຍໆ. ໂດຍ ໂດຍ ໄປນັ້ນແມ່ນຕາມປ່ານີ້ ເລາະໆແຫຼະໆໄປນີ້ແຫຼະ. ອັນນີ້ແຫຼະ ມີໝົດແລ້ວ ແບບວ່າບ້ານ ແບບວ່າເຂົາ ໄຟຟ້າມັນຮອດໝົດເດ້ ຄຸມື້ນີ້ ແບບວ່າບ້ານນ້ອຍ ບ້ານຢູ່ຊອກຫຼີກຫົວພູຫົວຜາ ກໍເພິ່ນເອົາເຂົ້າໝົດປີນີ້. ແຕ່ເກົ່າລະບໍ່ມີ ແຕ່ເກົ່ານະ ຍ່າງເຂົ້າໄປ. ແມ່ນລະ ຍ່າງ ຊິມາຊື້ເຂົ້າຊື້ນ້ຳ ຊື້ຜ້າຫົ່ມຜ້າແພນີ້ຕ້ອງຍ່າງມາ ຍ່າງລະ. ໂອ້ ຍ່າງແຕ່ເກົ່າ ເພາະມັນສະໄໝແຕ່ກີ້ພັດເຮົາບໍ່ໄດ້ຊື້ເປັນເປົາ ແບບວ່າຊື້ເປັນກະໂລ ກະໂລລະເປັນກະປ໋ອງ. ໂດຍ ໂດຍ ກະໂລກໍບໍ່ແມ່ນເດ້ ເພິ່ນຫາຍໃສ່ກະປ໋ອງອັນນັ້ນລະ ເພິ່ນກໍອັນນັ້ນ. ໂດຍ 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 ແລ້ວກໍຫາຍໄປນຳເທື່ອລະ 10 ກະປ໋ອງ ມັນຍັງ 15 ປ໋ອງນີ້ຈັ່ງຊີ້ເນາະ. ແມ່ນລະ ກະປ໋ອງໃສ່ອັນນັ້ນກໍເຂົ້າໄປກິນ. ໂດຍ ໂດຍ ແບບວ່າສະໄໝແຕ່ກີ້ເພິ່ນບໍ່ໄດ້ອັນນັ້ນນະ ແບບວ່າເຮົາຂໍກັບກັນຢູ່ໃນບ້ານກິນກໍໄດ້. ແບບວ່າຜູ້ນີ້ເຮັດໄຮ່ ເຮົາກໍອາໄສແບບ ໂດຍ ຮັບຈ້າງຮັບບາຍ ບໍ່ເຮົາໄປເຮັດເສຍຫຍ້າເສຍຍຸງນຳເຂົາເຈົ້າ ຫຼືວ່າເຮັດແນວນີ້ກໍ ໂດຍ ກິນໄປແນວນັ້ນແຕ່ກີ້. ເວົ້າງ່າຍໆກໍຄືອາໄສກັນ. ແມ່ນລະ ອາໄສກັນ ນັບແຕ່ຜັກໝີ່ຊີຊໍແລ້ວບໍ່ໄດ້ເຮັດ ແລ້ວມັນວ່າເຮົາໄປແລ້ວເຮົາກໍຂໍ. ໂດຍ ຂໍກິນໄປເລື້ອຍໆ. ຄັນເບິດແລ້ວຈັ່ງເຂົ້າໃນເມືອງ. ແມ່ນລະ 10 ໂລ 20 ໂລກໍວ່າໄປອີກເທື່ອໜຶ່ງ ແຕ່ວ່າສ່ວນຫຼາຍກໍ 10 ປ໋ອງ 20 ປ໋ອງນີ້ແຫຼະເນາະ. ເປັນປ໋ອງ. ໂດຍ ແຕ່ກີ້ນະ ເພິ່ນບໍ່ໄດ້ຂາຍເປັນໂລນະ ເວົ້າເລື່ອງເປັນປ໋ອງ. ໂດຍ ໂດຍ ເຮົາກໍຢາກເຂົ້າໄປຢູ່ໃນບ້ານກະດຸກໂຕນີ້ນະ ເຂົ້າໄປຫາເສັ້ນທາງເຂົ້າບໍ່ຖືກຈັກເທື່ອ. ໝ່ອງນັ້ນລະ ໝ່ອງຄ່ອຍໆຫັ້ນລະ ແມ່ນລະ ໝ່ອງຄ່ອຍ ໝ່ອງ ອໍ ບ້ານກະຈອຍເນາະ ທາງເຂົ້າເນາະ. ແມ່ນລະ ບ້ານກະຈອຍເລີຍເນາະ. ທາງຂຶ້ນຫົວ ໂອ້ ເຮົາຄິດວ່າທາງຂຶ້ນໄປສວນໄມ້ບິກ ສວນໄມ້ຢູຄາເຂົາເຈົ້າເດ້ ແຕ່ນັ້ນບໍ່ແມ່ນເນາະ. ແມ່ນບ້ານຄົນ ທາງເຂົ້າບ້ານ. ແຕ່ມັນເອົາໄປຊື່ເລີຍລະ ເຮົາບໍ່ແມ່ນອີກກະລຸກ ບ້ານປຽກປະລ້ຽງກະສອງບ້ານສາມບ້ານຄືກັນນະ ໄປນະ ມີແຕ່ບ້ານອັນນັ້ນມາລະ ມີແຕ່ບ້ານຄົນມາລະ. ໂອ້ ສຸດເຂດບ້ານປຽກປະລ້ຽງຕົວນັ້ນລະ. ໂດຍ ໂດຍ ເຮົາແງກມານີ້ໄປເຂົ້າກະລຸກ ບ້ານກະລຸກ ກະສອງກະລຸກອີກ ເຂົ້າໄປໃນໃນ. ເຂົ້າໄປຊອຍ ມັນມີຫຼາຍຄົນຫັ້ນນະ ວ່າແນະນຳໃຫ້ເຂົ້າໄປບ້ານກະລຸກ ແຕ່ຊຸມເຮົານະ ເຂົ້າໄປເສັ້ນອັນທີ່ເຮົາເວົ້າຫັ້ນແຫຼະ ເຂົ້າໄປເສັ້ນອັນວ່າ ໂອ້ຍ ອັນຄິດຊື່ບ້ານບໍ່ອອກດຽວນີ້ ບ້ານ ເອີຍ ບ້ານອີ່ຫຍັງວະ ບ້ານ ກ່ອນຊິຮອດບ້ານອັນວ່າ ກ່ອນຊິຮອດດ່ານນີ້ແມ່ອ້າຍ ບ້ານອີ່ຫຍັງວະ ກ່ອນຊິຮອດບ້ານ ອັນກ່ອນຊິຮອດດ່ານນະ ຫຼານ ບ້ານອີ່ຫຍັງ ອັນດ່ານ ບ້ານແກ້ງແປເນາະ. ແກ້ງແປ ອັນກ່ອນຊິຮອດບ້ານແກ້ງແປ ບ້ານແກ້ງຫຍັງນະ ບ້ານແກ້ງອີ່ຫຍັງ ເຮົາກໍ ບ້ານແກ້ງຫຼວງ. ບ້ານແກ້ງຫຼວງ ທາງເຂົ້າບ້ານແກ້ງຫຼວງ. ຄືແກ້ງຫຼວງ. ແມ່ນ ທາງເຂົ້າບ້ານແກ້ງຫຼວງຫັ້ນ ເສັ້ນທາງອັນຕົວທີ່ວ່າກ່ອນຊິຮອດ ເລີຍບ້ານແກ້ງຫຼວງມາແລ້ວ ມັນມີທາງເຂົ້າໄປຫັ້ນ ເຮົາເຂົ້າໄປນະ ປູ້ນ ມັນຂຶ້ນພູອັນນັ້ນກໍບໍ່ແມ່ນສອງສາມລູກພຸ້ນບໍ່? ມັນບໍ່ຢາກມີຫຼາຍປານໃດ ແຕ່ວ່າຊາຍຕົວນີ້ລະຢາກຫຼາຍ ຕົວຊາຍເວົ້າໃນບ້ານຄົນຕົວນີ້. ໂດຍ ຊາຍໂຕຄືກະລຸກນີ້ ມັນມີບ້ານກວ່າໆນັ້ນ ບ້ານມັນຢາກຫຼາຍເຂົ້າໄປໃນ. ໂອ້ ແລ້ວຜູ້ໃດອ້າຍ ມັນໄປທະລຸຢູ່ຜູ້ໃດ ທະລຸອັນວ່າເສັ້ນທາງຕາກຫຍັງ ຕາກສະໂຄຍ. ອັນເສັ້ນທາງອັນບ້ານນີ້ນະ ໄປທະລຸປູ້ ທະລຸອັນເສັ້ນອັນຕາກສະໂຄຍ ມາແຕ່ທາງ ພີ້ແຫຼະ. ແມ່ນ ທາງທີ່ມັນເຂົ້າບ້ານອັນນີ້ນີ້ ເຮົາບໍ່ຢາກ ນີ້ແຫຼະ ເຂົາບອກວ່າທະລຸກັນ ແລ້ວອີກເສັ້ນໜຶ່ງມັນໄປທະລຸພຸ້ນ ໄປທະລຸອີ່ຫຍັງວະ ຂຶ້ນໄປທາງນັ້ນພຸ້ນ. ຫວຽດພຸ້ນລະ. ແມ່ນ. ມັນເຂົ້າຫວຽດຄືກັນ ແລ້ວກໍລະອານໄປແຕ່ພຸ້ນລະ. ໂດຍ ລະໂອບໍ ເຂົາເອີ້ນທາງລະໂອບໍ ອີ່ຫຍັງຫັ້ນແຫຼະ. ລະໂກ ລະໂກ. ລະໂກເນາະ ທາງລະໂກອີ່ຫຍັງຫັ້ນນະ. ປາດໂທ້ ມີແຕ່ເສັ້ນດຽວນີ້ແຫຼະທີ່ເຂົ້າໄປບ້ານກະລຸກນີ້ ຍັງບໍ່ທັນໄດ້ເຂົ້າ ໄປທາງອັນວ່າຫຍັງ ໄປທາງໂພນໄຮພຸ້ນກະ ໄປບ້ານໂພນໄຮ ແລ້ວກະເຂົ້າໄປອັນຫຍັງ ຈຸດກຸດສຸມລັດຫໍ. ຈຸດສຸມລັດຫໍ ທາງພຸ້ນ. ໂດຍ ທາງພຸ້ນຊຸມເຮົາກໍໄປຜາແດງ ຜາບັງ ຜາ ຜາບອກ ຜາບັງພຸ້ນ. ແມ່ນ ທັງຜາບັງ ຜາແດງ ທັງ ບ້ານນາໄປພຸ້ນ. ໂດຍ ກະດໍໄປພຸ້ນ. ບ້ານກະດໍ ແລ້ວກໍ ອອກຫວຽດຄືກັນ. ອອກຫວຽດຄືກັນນັ້ນກໍໄດ້ ແຕ່ວ່າເສັ້ນທາງຕົວນັ້ນມັນຊິໂຫດແດ່ ແຕ່ຊຸມື້ນີ້ເຂົາເລີ່ມເຮັດດີແດ່ແລ້ວ ຊຸມື້ນີ້ ເຮົາໄປ ເຮົາກໍໄປແບບ ໄປອີ່ຫຼີຫຼໍ ໃນເມືອງເຊໂປນນີ້ ຄົນເຊໂປນແທ້ໆ ຍັງບໍ່ເຄີຍໄປສ່ຳຊຸມເຮົາຊ້ຳບໍ່ຈັກ ແຕ່ໄປບາງບ້ານໄປ ແຕ່ວ່າໄປທາງພຸ້ນກະດໍພຸ້ນ ບັດມີແຕ່ຄົນພໍມີຢູ່ມີກິນຫັ້ນນະ ເຂົາເຈົ້າ ແມ່ນລະ ກະທາງພຸ້ນ ເພາະວ່າເຂົາເຈົ້າກໍມັນຕິດຫວຽດເນາະ. ມີລະເຮືອນອັນນັ້ນ ເຮືອນເຂົາຍັງໃຫຍ່ໝົດ. ໂດຍ ມີແຕ່ເຮືອນໄມ້ເບິດເດ້. ກໍແຕ່ເກົ່າແຫຼະ ໃນໄມ້ດູລາຍດັງນີ້ກໍສາຍຕົວນັ້ນ. ຕອນນັ້ນລະໄມ້ດູລາຍອອກສາຍຕົວນັ້ນ. ໂດຍ ແຕ່ສະໄໝຕະກີ້ນະເນາະ. ແມ່ນລະ. ເງິນກີບເປັນກະສອບກະສອບ ມີແຕ່ທາງເມືອງນີ້ເນາະ. ຈົນວ່າເປັນເປົາພຸ້ນລະ ບາງເດືອນເງິນກໍຫຼາຍ. ໂອ້ ແຕ່ສະໄໝໄມ້ດູລາຍຫຼັງນີ້ ຄືເສັ້ນນັ້ນຢ່າງດຽວເນາະ ມາແຕ່ທາງພຸ້ນເນາະ. ແມ່ນລະ. ໂອ້ ມາແຕ່ທາງຜາບັງ ທາງກະດໍພຸ້ນເນາະ. ແມ່ນໆ. ໂອ້ ຈັ່ງພໍດອກ ເຮືອນເຂົາເຈົ້າມີແຕ່ເຮືອນແປ້ນ ເຮືອນໄມ້ ເຮືອນກໍ່ ມີແຕ່ຄົນພໍຢູ່ພໍກິນ ເວົ້າງ່າຍໆຊະ. ແຕ່ໄປທາງພຸ້ນຄືພູເຂົາ ມັນຄືບໍ່ຄືທາງນີ້ເດ້ນ້ອຍເນາະ. ບໍ່ຄືນີ້ ແຕ່ວ່າມັນເປັນພູຫີນ. ເປັນພູເຂົາຫີນເນາະ ທາງນັ້ນເນາະ ເປັນຄືພູທາງແຂວງຄຳມ່ວນອີ່ຫຍັງຊີ້ນະ. ມັນກໍຍ້ອນໄປທາງແຂວງຄຳມ່ວນຄືກັນເດ້. ໂອ້ ພຸ້ນນະ ແຕ່ມັນເຮົາຫັກຄືແບບນີ້ ມັນກໍອອກໄປພຸ້ນຄືກັນເດ້ ທາງຄຳມ່ວນພຸ້ນຄືກັນ. ນ້ອງກໍວ່າຢູ່ ເຂົາເຈົ້າຍ່າງລັດກັນກໍມັນອອກທາງ ເລກ 10. ແມ່ນແຫຼະ ເອົາອອກທາງ ມັນເສັ້ນທາງເລກ 10 ພຸ້ນກໍໄດ້ ແລ້ວໄປກ່ຽວພຸ້ນ ແກ້ງເຫຼັກດົງຫຼວງນັ້ນແຫຼະພຸ້ນນະ. ເຫັນບໍ່ ກັນສາຍວິລະບູລີຂຶ້ນໄປພຸ້ນນະ. ອໍ ຂັບນຳເຊໂລ ອັນດຽວກັນນັ້ນແຫຼະ. ໂດຍ ໂດຍ ຍ່າງ ແບບວ່າເຂົາຍ່າງໄປທາງພຸ້ນນະ ລັດໄປໃສ່ກັນນະ. ກໍເຮືອນກັບໂຕນີ້ມັນໂຄ້ງເດ້. ອັນນີ້ນີ້ເນາະ ບ້ານໂຕນີ້ເຂົ້າໄປນີ້ໜ້ອຍເນາະ ເຂົ້ານີ້ເນາະ ບ້ານກະຈອຍນີ້ເນາະ. ແມ່ນລະ. ໂອ້ ດຽວຊິເຂົ້າໄປເບິ່ງກ່ອນ ເພາະວ່າມີຄົນແນະນຳເຂົ້າໄປຫຼາຍຄົນແລ້ວເດ້ພີ່ນ້ອງເອີຍ ອັນນີ້ກໍໄດ້ ຍັງບໍ່ໄດ້ເຂົ້າໄປຈັກເທື່ອຢູ່. ມີແຕ່ວ່າຈັກໂມງອ້າຍຊິໄປ? ກໍຊັ້ນໃດເລີກຈາກນີ້ແລ້ວກັນກໍຊິໄປພຸ້ນເລີຍກໍໄດ້. ໂດຍ ມີແຕ່ວ່າເຮົາຊິໄປຖ້າຢູ່ພຸ້ນເດີຊັ້ນເດີ. ເຈົ້າ ເຈົ້າ ເຈົ້າ. ມີແຕ່ວ່ານ້ອງຊິໄປຖ້າຢູ່ພຸ້ນແຫຼະ ເພາະວ່າໄປຫາສາວມອນ ໃຫ້ສາວມອນມາເຮືອນລາວກ່ອນ. ໂອເຄເນາະ ອ້າຍເນາະ ຊັ້ນເນາະ. ໂອເຄ. ໂດຍ ສະບາຍດີເດີຊັ້ນເດີ. ໂດຍ ມາຫາຊ່າງພີ່ນ້ອງເອີຍ ໄປເຮັດທາສີເຮືອນສາວມອນ. ທາງອ້າຍເພິ່ນບອກວ່າໄປຫາທາງອ້າຍຊ່າງທີ່ຜູ້ເພິ່ນເຮັດຫ້ອງນ້ຳໃຫ້ສາວແພນຫັ້ນເດີ ວ່າຊັ້ນວ່າ. ກໍເລີຍໄປຫາຢູ່ເຮືອນລາວເມື່ອກີ້ນີ້. ທາງເອື້ອຍເພິ່ນບອກວ່າ ທາງອ້າຍເພິ່ນມາເຮັດເຮືອນໃຫ້ທາງເຂົາເຈົ້າຢູ່ໃນບ້ານນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ກໍເປັນອີກຊ່າງຄົນໜຶ່ງພີ່ນ້ອງເອີຍ ທີ່ສີມືກໍໂອເຄເລີຍແຫຼະ ເວົ້າງ່າຍໆຊະເນາະ ພີ່ນ້ອງເນາະ. ມີແຕ່ວ່າໃຫ້ທາງອ້າຍລາວໄປເບິ່ງໝ່ອງຊິເຮັດຊິທຳ ແລ້ວກໍຕົກລົງເລື່ອງລາຄົງລາຄາກັນ ເທົ່າໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍໄປພົບໄປພໍ້ກັນຄລິບໜ້າເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຜູ້ໃດກຳລັງຕຽມຕົວກັບບ້ານກັບຊ່ອງ ເມືອຢ້ຽມພໍ່ຢ້ຽມແມ່ ຂໍໃຫ້ເດີນທາງຕະຫຼອດປອດໄພເດີພີ່ນ້ອງເດີ. ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ຢ່າເຈັບຢ່າຈົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.